ປະສົບໄພຕົວຈິວ. ຕອນນີ້ລົດທາງຫຼັງຕິດ ທາງໜ້າຕິດ ຕິດຫຼາຍ. ຕອນນີ້ເຮົາເບິ່ງເອື້ອຍແມວອອກ ຄ່ະ ຄ່ະ ຂ້ອຍຮັດມັນໄວ້. ຕອນນີ້ເຮົາກຳລັງຈະເດີນທາງໄປເບິ່ງໄພທຳມະຊາດທີ່ວ່າເກີດຂຶ້ນນຳພໍ່ແມ່ປະຊາຊົນຊາວເມືອງສີໂຄດທັງຫຼາຍ, ບໍ່ວ່າຈະເປັນເຮືອນຊານບ້ານຊ່ອງແຕກຫັກເປ່ເພ, ຫຼັງຄາຮົ່ວ ຫຼັງຄາມຸ່ນ. ດຽວເຮົາຈະໄປເບິ່ງ ເຊິ່ງເຮົາກາຍມານຳທາງນີ້ ເຮົາສັງເກດເຫັນວ່າຮ້ານກໍ່ສົງກໍ່ສ້າງ, ຮ້ານຂາຍເຄື່ອງກໍ່ສ້າງຕ່າງໆ, ຂາຍເຫຼັກ, ຂາຍຫຼັງຄົງຫຼັງຄາ, ສ່ວນຫຼາຍຈະແມ່ນຫຼັງຄາ. ຂາຍຫຼັງຄາ ຮູ້ສຶກວ່າໄດ້ຂາຍດີໆ ແລ້ວລົດກໍຕິດ ຄົນກໍເຂົ້າຊື້ຫຼາຍໆ. ນັ້ນແຫຼະ ດຽວຕອນນີ້ເຮົາກຳລັງຊິໄປເບິ່ງ ເຮົາຈະໄປເບິ່ງຜູ້ປະສົບໄພ, ແຕ່ຕອນນີ້ເຮົາໜ້າເປັນຜູ້ປະສົບໄພກ່ອນ ເພາະວ່າ ໂອ້ ລົດຕິດເປັນຂະໂຍງເລີຍ, ລົດຕິດເປັນຂະໂຍງເລີຍ ໄປບໍ່ໄດ້ ໄປໃສຍັງບໍ່ໄດ້ເທື່ອ. ດູເບິ່ງລູກຂ້ອຍສາກ່ອນ. ລູກຂ້ອຍກໍປະສົບໄພຄືກັບຂ້ອຍແຫຼະ ໄປລອບເກັບຫຍັງມາຫັ້ນນະ. ເອີຍ ເອົາຂຶ້ນມາແລ້ວແມ່ລູກ. ກ່ອນຊິຊ່ວຍຄົນອື່ນ ຊ່ວຍລູກເຈົ້າຂອງກ່ອນເນາະ. ອັນນີ້ກໍແມ່ນລົດອັນນັ້ນໃສ່ກະເບື້ອງເນາະ, ທັງໜ້າທັງຫຼັງໄປ ເພິ່ນກໍລົດໃສ່ກະເບື້ອງທາງຫຼັງ. ໂອ້ ນ້ອງ ໂອ້ ນ້ອງກໍຂີ່ລົດຕາກແດດເນາະ. ສັງເກດເຫັນລະແມ່ນວ່າລົດສ່ວນຫຼາຍລະແມ່ນວ່າມາຂົນເອົາອຸປະກອນ ຈອກແອແຈັກ. ນ້ອງວ່າ ໂອ້ ນ້ອງຂີ່ລົດນຳແມ່. ເດັກມັນມາກແລ້ວນີ້ ມັນກໍຕ້ອງເຂົ້າໄປໄດ້. ຫົວນີ້ມຸ່ນເບິດເລີຍນະ. ເຮືອນພໍ່ແມ່ພີ່ນ້ອງປະຊາຊົນ ເຂົາເຈົ້າເຮັດຫຼັງຄາຢູ່ ສອດເບິດ. ອັນນີ້ແມ່ນພາຍຸເຂດຮ້ອນ. ອອກເບິດ ບໍ່ມີຫຼັງຄາເລີຍ. ພາຍຸເຂດຮ້ອນບ້ານຈັນສະຫວ່າງ. ໂຮງຮຽນ ອັນນີ້ແມ່ນໂຮງຮຽນສອນຂັບຂີ່ໜອງແຕ່ງ ແລ້ວນີ້ນະ ມັນໂນນເດ້ ແຖວນີ້ນະ ມັນເປັນໂນນ. ໝຸ່ນອັບຍັບ ນີ້ ຂຶ້ນໄປຮ່ອມນີ້ກໍເຫັນຫຼາຍນີ້. ປ້າຍຮ້ານຫຍັງ ນີ້ຫຼັງຄາຮ້ານ ສອດຈົງເປັງເຈັງເປັງ. ເຮືອນຫຼັງນີ້ກໍໄດ້. ເປັນພູນໄປເລີຍນະ ຮ້ານເບຍ ນີ້ລະ ບ່ອນນີ້ລະຫຼາຍທີ່ສຸດ. ໃສ ຮ່ອມນີ້ ເດ້ ຈະແນມເບິ່ງ ເອີ ຈະແນມເບິ່ງຫຼັງຄາຫຼັງ. ນີ້ເຂົ້ານີ້ວະ ເຂົ້າໄປເຮັດ ໄປບໍ່ໄດ້ລະຕິບໍ? ໂອ້ ມັນທາງຍາກເດ້. ໄປຕາມທາງ ອອກມາ. ໂອເຄ ທາງຍາກໂພດ. ຖ່າຍທັງແຄມທາງເລີຍກໍໄດ້. ແປັບໜຶ່ງ. ໂອ້ຍ ທຸກທີລະ. ອັນເຮືອນນັ້ນ ຈົງໂປ່ງເປັງຊັ້ນ ບໍ່ແມ່ນໄຟປະດັບເດ້ຫັ້ນກໍ ບັກເຫັບມັນຕົກໃສ່ຫຼັງຄາ ແລ້ວຫຼັງຄາສອດຈົງໂປ່ງເຈັງເປັງ ຫຼັງຄາ ອັນນັ້ນ ກະເບື້ອງກະບຽງນີ້ລະ ໝຸ່ນເບິດ. ອັນນີ້ກະລົດເຂົາເຈົ້າຊິມາຕຽມໃສ່ຫຼັງຄາ ຈົງໂປ່ງເຈັງເປັງ ຄືລົມມັນມາແລ້ວນີ້ ແລ້ວນີ້ນະ ມັນເປັນຫົວໂນນ ມັນເປັນຫົວໂນນ ໄປເບິດເລີຍຫຼັງຄາ. ມັນເປັນຫົວໂນນລະ ມັນນັ້ນນະ ລົມພັດຫຼາຍ ຄືໂຕທາງລຸ່ມຫັ້ນມັນ ເອົາມາເຮັດຖົມຫົນທາງເລີຍ. ນີ້ແມ່ນຫົວໂນນນີ້ແຫຼະ ຫົວໂນນນີ້ນະ ໂຕນີ້ນະ ເຊິ່ງລົມນະ ລົມມັນມາແຕ່ທາງນີ້ ແລ້ວຫົວລົມມັນມາແຕ່ທາງນີ້ເນາະ ແລ້ວບັດທີນີ້ນະ ອັນນີ້ນະ ມັນເປັນໂນນເດ້ ມັນເປັນໂນນ ແລ້ວລົມມັນຕ່ຳ ມັນກໍຕ່ຳມາແນວນີ້ເລີຍແຫຼະ. ວັນນີ້ຮຽນກັນ ຫຼັງຄາເຮືອນ ຫຼັງຄາຊານອອກ ໝຸ່ນອັບເນຍ ເບິດເລີຍ. ເສຍຫາຍຫຼາຍເດ້ຊຸດນີ້ນະ ຕີເປັນມູນລະຄ່ານີ້ ໂອ້ຍ ທິດໜຶ່ງນີ້ກໍຊິຕີກັນແລ້ວບໍ່ ຕີເປັນມູນລະຄ່ານະ. ວ່າເຮືອນຫຼັງນັ້ນສອງຊັ້ນ ໄຟຄັນທາງໜ້າເພິ່ນຈະທຳ ຢາກໄດ້ຫຼາຍ ເຮືອນຫຼັງເນີ້ຍ ຊ້າຍຂວາ ອອກເບິດ ພຸ້ນ ເຮືອນຫຼັງນັ້ນນະ ຫຼັງຄາກໍອອກເບິດ ອອກເບິດ ໝຸ່ນ ໝຸ່ນເບິດເລີຍນະ ແຖວນີ້ນະ ນີ້. ລົດຈອດແຄມທາງກັບ ແຖວນີ້ແຫຼະຫຼາຍສຸດລະ ເຮືອນເກົ່າເພິ່ນກໍໝຸ່ນເບິດເລີຍ. ລົດໃຫຍ່ທີ່ວ່າຈອດໄວ້ຈັ່ງຊີ້ນີ້ລະແມ່ນວ່າ ຖືກອັນນັ້ນ ຖືກບັກເຫັບໝຸ່ນ ຫຼັງຄາເຮືອນໂຕນີ້ກໍໝຸ່ນ ເສຍຫາຍທຸກຫຼັງ ບໍ່ມີຫຼັງໃດບໍ່ເສຍຫາຍ ເສຍຫາຍເບິດ ປານວ່າເອົາລະເບີດມາຖິ້ມໃສ່ ບັກເຫັບມັນມາແຮງ ມັນມາແບບຫ່າຝົນເລີຍ ເບິ່ງ ເບິ່ງ ເບິ່ງຫຼັງນີ້ ກະເບື້ອງກອງ ໂອ້ ເບິດຫຼັງ ເບິດເລີຍ ຫຼັງນີ້ໄດ້ຮື້ອອກເບິດເລີຍ ພໍ່ແມ່ອ້າຍນ້ອງທະຫົງທະຫານລະແມ່ນ ໃບໄມ້ກໍຊ່ອຍ ມາຊ່ວຍ ຕ້ອງໄດ້ມາຊ່ວຍ ເພາະວ່າແຖວນີ້ມັນໃກ້ໆທະຫານ ແມ່ນ ທະຫານມາຊ່ວຍ ອັນນັ້ນກໍອ້າຍນ້ອງທະຫານເຮົາມາຊ່ວຍ. ແຖວນັ້ນຫຼາຍພຸ້ນນະ ພຸ້ນນະ ເຕັມເລີຍ. ສັນຍານໄປໄດ້ເນາະ ໃນອ້ອມນັ້ນແມ່ນເບິດເລີຍນະ ພຸ້ນນະ ອ້ອມນັ້ນແຮງກວ່າໝູ່. ລອງຍ່າງໄປເບິ່ງໜ້ອຍຈ້ະ ໃບໄມ້ຫັກເລີຍ. ຍ່າງໄປຖ່າຍໃຫ້ເບິ່ງ. ໄປທາງໜ້າເລີຍກໍໄດ້. ມັນສວນທາງ ກໍຊິເອົາລົດເຂົ້າ. ມີແຕ່ທະຫານມາຊ່ອຍເນາະ. ມັນໃກ້ທະຫານເດ້ ຢູ່ນີ້ມັນໃກ້ຄ້າຍທະຫານໜອງແຕ່ງເດ້ຊີ້ນະ. ໂອ້ ຫົວໂນນ. ແມ່ນ ເປັນໂນນສຸດເລີຍ. ໂນນ ໂນນ ໂນນ. ລົມມັນກໍພັດມາຕ່ຳ ຕ່ຳທາງລຸ່ມ ແລ້ວມັນເປິ່ນຂຶ້ນມາໂນນເລີຍຊີ້ນະ. ນີ້ຄາດການເອົາ ເວົ້າພາສາບ້ານນອກເຮົາດອກ. ປາຍຫາງໂທລະສັບຂາດ. ມັນໝຸນເບິດ. ມັນລົງທ່າໄດ້ບໍ່? ຄືວ່າໝຸນຄັກ. ບໍ່ມີຫຼັງ. ຄົນກໍໄດ້ຫຼົບຢູ່ກ້ອງໂຕພຸ້ນລະເບິ່ງນີ້. ຫົວແຕກ ມັນເປັນຄ້ອຍນະທຸກຄົນ ອັນນີ້ນະ ອັນທີ່ວ່າມັນເສຍຫາຍນີ້ ມັນໂນນ ມັນຢູ່ສູງ ແລ້ວມັນກໍລົງໄປ ມັນກໍຕ່ຳເດ້ ອັນຕ່ຳໆມາ ມັນກໍເດ້ ອັນນີ້ເຂົາເຈົ້າກໍກຳລັງມຸງ ເບິດເຮືອນເລີຍ. ມຸງ ມຸງ ມຸງເຮືອນ ມຸງຊານ. ກະເບື້ອງສີຂຽວນີ້ທົນໄປ. ກະເບື້ອງນີ້ຫວາ ຊິກແພັກຕິບໍ? ແຕ່ແຖວນີ້ກໍໄຄແດ່ໜ້ອຍໜຶ່ງ. ມັນບໍ່ໄຄ. ເອົ້າ ເບິ່ງ ອັນນີ້ມັນກໍເກົ່າແລ້ວເນາະ ສັງກະສີເຂົາເຈົ້ານະ. ກະເບື້ອງເດ ເບິດຫຼັງເລີຍເດ ທາງນັ້ນກໍ ອັນນີ້ແຮ່ງອັບຍັບເລີຍ ອັນນີ້ນະ ໝຸ່ນອັບຍັບເລີຍ. ອັນນີ້ຢ້ານເປັນແນວ ແມ່ນແລ້ວ ອັນນີ້ເນຍແມ່ນລະ ລາຍງານຈາກສະຖານະການຈິງຂອງຟ້າລົມວັນທີເທົ່າໃດວະ ມື້ວານນີ້ນະ ວັນທີ 22 ວັນທີ 22 ຕອນສວຍຂອງວັນທີ 22 ເດ້ ບ້ານເຮືອນຄົນນະໝຸ່ນເບິດພຸ້ນ. ໄພທຳມະຊາດທີ່ກະຍາກທີ່ຈະວ່າຖືກການຊ່ວຍເຫຼືອຊ່ວຍຫຍັງເດ້ ໄພທຳມະຊາດຊີ້ນະ. ໃບກ້ວຍໃບຫຍັງກະໝຸ່ນຫ້ຽນເບິດ. ມັນບໍ່ແມ່ນແຄ່ຫົວໂນນເດ້ນີ້ ລຸ່ມກັບ ພຸ້ນ ພຸ້ນ ພານີ້ນະ ເຂົາເຈົ້າກໍກຳລັງມຸງເຮືອນມຸງຊານ. ຂ້ອຍຄິດວ່າເປັນລະເບີດລົງນີ້ບໍ? ເອີ ພຸ້ນນະ ພຸ້ນປະຕູມ້ວນທາງນີ້ແຮ່ງອອກເບິດມ້ວນໜຶ່ງ. ພຸ້ນ ອັນນີ້ກະກຳລັງມຸງຫຼັງຄາ. ຕາຢ້ານບໍ່? ພຸ້ນ ຫຼັງຄາຫຼັງນັ້ນອອກໝົດ ຂາດເລີຍ. ບັກເຫັບ ປຸ້ຍນີ້ມັນໄດ້ເສຍຫາຍໄປໃດ? ບັກເຫັບມັນຫຼົ່ນໃສ່ເບິ່ງຫຼັງຄາເຮືອນຫຼັງນີ້. ອໍ ທາງ ບໍ່ຢາກໄປຊ່ອຍເດ້ເນາະ ຢາກໄປເກັບຊ່ອຍນະ. ພຸ້ນ ພຸ້ນ ອັນເນີ້ຍເປີດຂຶ້ນ ເປີດເບິດເລີຍ. ເອີ ບ່ອນນີ້ໜັກກວ່າໝູ່ລະ ໜັກກວ່າເທິງອີກ. ໜັກທຸກບ່ອນ. ອັນນີ້ຫຼັງຄານີ້ເປີດອອກເບິດ. ລະເບິ່ງ ສັງເກດເບິ່ງປ້າຍ ປ້າຍວັດສະດຸກໍ່ສ້າງ. ລະຮ້ານເປັນຮ້ານກໍ່ສ້າງຈັ່ງຊີ້ລະ ແມ່ນວ່າເພິ່ນລະພາກັນຫຼັ່ງມາຊື້ນັອດ ຊື້ຕະປູ ຊື້ກະບອກກະເບື້ອງເນາະ. ຄົນໃດທີ່ມີເງິນມີທຶນກະຊື້ໄປໃສ່ກ່ອນເດ້ ປະຊາຊົນນະ. ຂີ່ຊ້າກໍບໍ່ໄດ້ ລົດຕຳຄົນ. ອັນນີ້ເພິ່ນກະນັ້ນ ສູ້ໆເດີ ສູ້ໆເດີ. ບໍ່ມີໃຜຢາກໃຫ້ເຈີເລື່ອງອັນໄພທຳມະຊາດແນວນີ້ນະ. ພຸ້ນ ພຸ້ນ ຫຼັງຄາເຮືອນຫຼັງນັ້ນກໍຈົນໂປດ ສ່ວນຫຼາຍ ໂປດອອກໝົດ. ແຕ່ຄັນຜູ້ໃດມຸງຊິກແພັກຊີ້ລະໄຄເວີຍ. ເລື່ອງຊິກແພັກ ຊິກແພັກ ປອດໄພ. ເອີ ພຸ້ນ ເນີ້ຍ ມັນໝູ່ຫັ້ນ ໂທລະສັບຫັ້ນ ໝຸ່ນອັບຍັບປຶບ. ອໍ ໂຕນີ້ໄປເບິດເລີຍທັງໂຄງ ບໍ່ແມ່ນແຄ່ຫຼັງຄາ. ໂອ້ໂຫ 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 ໂອ້ໂຫ. ເຂດນີ້ເພິ່ນແຈກນ້ຳເດ້. ຄົນມາຊ່ອຍ. ຕາຍ ຄົນໃຈບຸນຊ່ອຍເຫຼືອ ແຈກນ້ຳແຈກໃນ. ປ້າ ພຸ້ນນະ ອັນນີ້ນະ ພຸ້ນນະ. ຕາຍ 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 ເດ້ ເພິ່ນແຈກນ້ຳ. ຜູ້ໃດ ພຸ້ນນະ ກຳລັງໄປເອົາ ແຈກນ້ຳ. ຈັ່ງໃດລູກ? ເດ້ ເຮືອນຊານ ມັນຄືລະເບີດເລີຍເນາະ. ແມ່ນ ມັນຄືລະເບີດເລີຍ. ພຸ້ນນະ ຕາຍ ຫໍນີ້ແຮ່ງເປັນຕາຢ້ານນະ. ມັນຊິບໍ່ມີຄົນເສຍຊີວິດລະວ່າ ສະປານນີ້ເນາະ? ບໍ່ມີ ເພາະວ່າມັນເກີດຕອນສວຍ ມັນກະບໍ່ມີຄົນເສຍຊີວິດ ບໍ່ມີຄົນອັນນັ້ນຫຼາຍ. ຖ້າມັນເກີດຕອນຄ່ຳ ຄົນນອນຫັ້ນລະນີ້ນະ ແມ່ນແທ້. ຄົນບໍ່ມີ ບໍ່ມີໄປເລີຍເດ້. ໂອ້ ຄົນບໍ່ມີ ກະ ໂອ້ ຊີແພັກໂຕນີ້ກະບໍ່ລອດນີ້. ນີ້ກະມຸງຊີແພັກ ນີ້ເຮືອນຍັງບໍ່ແລ້ວບາດນີ້ ກຳລັງມຸງ ກຳລັງມຸງ ມຸນເບິດ. ແຖວນີ້ກະໄດ້. ສັງເກດເບິ່ງໃບໄມ້ສອຍລົດແຖວເດັກມັນລົງຫຼາຍ. ເບິດຄັກເບິດແນ່ ເບິດແທ້ເບິດວ່າ. ບາງຄົນນະ ນ້ຳຕາບໍ່ຢາກໄຫ້ກະໄຫ້. ຂ້ອຍມາເຫັນຈັ່ງຊີ້ບໍ່ຢາກໄຫ້ກະເປັນຕາໂພຍ ນ້ອຍໃຈນຳເພິ່ນເດ້. ພຸ້ນນະ ຮ້ານກໍ່ສ້າງ ຮ້ານກໍ່ສ້າງນີ້ກະບໍ່ເຫຼືອ. ເປັນຊີແພັກດີໆ ລຸ້ນດີໆ ແລ້ວກະຍັງໝຸ່ນ ສາມາດຖືກຈັງຫວະ ຖືກບ່ອນມັນບໍ່ມີອັນຫຍັງບັງເລີຍເດ້. ເປັນຕານັ່ງເຄາະເມາະແຄະແມະ ນັ່ງອັນເບິ່ງສະພາບເຮືອນແລ້ວກະ ໂອ້ຍ ຢ່າມັນເຖາະໄປ. ຄຶດຈັ່ງໜຶ່ງກະໃຫ້ຄຶດຊະວ່າ ຢ່າມັນເຖາະໄປ ບໍ່ຕາຍ ມັນກະຫາໃໝ່ ຫາໃໝ່ໄດ້ຢູ່ດອກ. ເອົາໂຕລອດເຮົາແລ້ວກະພໍ. ມັນກະບໍ່ຕ່າງຫຍັງກັບນ້ຳຖ້ວມເລີຍເດ້ນະ ສະພາບແນວນີ້ກໍ ເບິ່ງແລ້ວກະໄດ້ແຕ່ສົ່ງກຳລັງໃຈ ເຊິ່ງເຮົາກະເປັນຜູ້ທີ່ວ່າກໍຫາສ້າງຄືກັນ. ດຽວນີ້ຈະບໍ່ແຮງລະ. ເຮົາກໍເປັນຜູ້ກໍ່ຫາ ເຮົາກໍເປັນຄົນທີ່ບໍ່ມີຫັ້ນແຫຼະ ແຕ່ຖ້າວ່າເຮົາມີ ຖ້າວ່າເຮົາມີ ເຮົາກໍຢາກຈະຊ່ວຍ ໄດ້ເລັກໆນ້ອຍໆ ເຮົາກໍຊ່ວຍ ແຕ່ເຮັດແນວໃດຊັ້ນນະ.